ພີ່ນ້ອງເອີຍ ເປີດພາບມາ ທາງລົດມາຮອດພີ່ນ້ອງ ບ່າວຕູນໄປນຳເອົາ. ປາດໂທ້ ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ກໍຍິນດີຕ້ອນຮັບຊ່ອງອາຕູນ Channel ເຊັ່ນເກົ່າເຊັ່ນເຄີຍພີ່ນ້ອງເນາະ. ກໍມື້ນີ້ເປັນມື້ທີ່ລໍຄອຍພີ່ນ້ອງເອີຍ ຫຼັງຈາກທີ່ສະເຫຼີມສະຫຼອງວັນວາເລັນທາຍເມື່ອຄືນນີ້ ບ່າວຕູນກະ ໂອ້ ແມ່ບໍ່ສະບາຍ ນີ້ກະມາດຳເນີນວຽກງານຄືເກົ່ານີ້. ກະເພິ່ນມາປັບກ່ອນພີ່ນ້ອງ ລົດອັນມາປັບກ່ອນ ແລ້ວກໍຈຶ່ງເອົາດິນມາຖົມຈັກໜ້ອຍ. ໂທ້ ນີ້ ໃຫ້ເພິ່ນມາປັບກ່ອນ. ນີ້ກະຖ້າເບິ່ງວ່າຖືກຈັກຄັນພີ່ນ້ອງເອີຍ. ບ່າວຕູນຖາມມື້ວານນີ້ກະຄັນ 600,000 ກໍດຽວຊິຖາມອີກຄັ້ງໜຶ່ງວ່າເພິ່ນຊິເອົານຳເທົ່າໃດພີ່ນ້ອງ. ແຕ່ບ່າວຕູນຖາມລົມລາຍລະອຽດມື້ວານນີ້ວ່າ 600,000 ກະຊິຖ້າເບິ່ງພີ່ນ້ອງເນາະ. ເຈົ້າ ໂອເຄພີ່ນ້ອງ ກໍມີແຕ່ລໍຖ້າເບິ່ງວ່າຊິຖົມເທົ່າໃດພີ່ນ້ອງ ຈັກຄັນ ມັນຖືກຈັກຄັນພີ່ນ້ອງເອີຍ. ເອົາ ພີ່ນ້ອງເອີຍ ຖ້າຈົນຄ່ຳ ເມື່ອກີ້ນີ້ທາງນ້ອງເພິ່ນມາປັບ ພໍດີທາງທີມງານເພິ່ນວ່າເພິ່ນຍ້າຍພີ່ນ້ອງເອີຍ ຍ້າຍຫາດິນໃໝ່. ປາດໂທ້ ນີ້ກໍຄ່ຳແລ້ວ ແຕ່ບໍ່ຮູ້ວ່າມື້ນີ້ຊິແລ້ວຫຼືບໍ່ ເພິ່ນຖົມ ຫຼືວ່າປັບ ດຽວຖ້າເບິ່ງມື້ອື່ນພີ່ນ້ອງ. ເອົາລົດອອກກ່ອນ. ນີ້ເພິ່ນມາແລ້ວ ສະບາຍດີອ້າຍເດີ. ໂດຍ ກະວ່າມື້ນີ້ແລ້ວເລີຍບໍ່ ຫຼືວ່າ ບໍ່ແລ້ວ ບໍ່ແລ້ວເນາະ ເຂົາຊິເຊົາຊ້ຳບໍ່ຈັກ. ຄ່ຳແລ້ວເດ້. ຄ່ຳກໍເອົາສ່ຳ ເຮັດໄດ້ ສ່ຳເຮັດໄດ້ກ່ອນ ເຮັດໄດ້ ບໍ່ຍ້າຍບໍ່ດິນບາງເທື່ອແລ້ວເດ້. ມັນບໍ່ໄດ້ຫຼາຍລົດປານໃດນະ ສີ່ຄັນລົດ. ເອົາສ່ຳແລ້ວກ່ອນເລີຍ ສີ່ຄັນລົດໜ້າຈະແລ້ວລະ ຄິດວ່າເນາະ. ແມ່ນ. ອັນນີ້ນີ້ຖົມບໍ່ໄດ້ ຖົມຢູ່ນີ້ບໍ່ ແລ້ວເຂົ້າໄປໃນກ່ອນ ໄປໃນແລ້ວແຫຼະ. ແລ້ວລົດຟອດເດ້ ຟອດມັນເມືອແລ້ວ ມື້ໜ້າພຸ້ນແຫຼະ. ອ້າວ ບໍ່ໄດ້ມາເກດໃຫ້ບໍ່? ມື້ໜ້າມັນມາແລ້ວຈະມາເກດ ອັນນີ້ມັນເມືອ ມັນຄ່ຳແລ້ວ. ມື້ອື່ນ ມື້ອື່ນມັນສິນ ເຂົາພັກຜ່ອນ ເຂົ້າໃຈບໍ່? ພັກຜ່ອນ. ດິນຫຍັງນີ້? ດິນສົດໆເລີຍ ໂລດ ແມ່ນດິນດາກບໍ່? ບໍ່ ບໍ່ ດິນເຂົ້າເຮືອນຄັກໆ ໂລດ. ມາເລີຍ ມາເລີຍ. ມາເລີຍ ມາເລີຍ. ຄັນທີໜຶ່ງ ພີ່ນ້ອງເອີຍ. ດິນນີ້ເອົາຢູ່ໃສເກາະ? ໜອງຈັນ ໜອງຈັນ. ໂອ້ ໜອງຈັນ ທາງຂຶ້ນວັດໜອງຈັນ. ໂອ້ ລົດເອີຍ ລົດນີ້ສອງຄັນເນາະ. ແມ່ນ. ໂອ້ ດິນງາມຢູ່ພີ່ນ້ອງ ດິນຄ້າຍໆຄືດິນດາກພີ່ນ້ອງ. ດິນນີ້ມັນຈະຈັບກັນ ເວລາຖືກນ້ຳ ມັນຈັບກັນເລີຍ. ມັນບໍ່ແມ່ນຄືດິນຊາຍ ດິນຜຸຜຸຍ ບໍ່ແມ່ນ. ອັນນີ້ມັນຄືດິນດາກ. ໂອ້ ເພາະວ່າຊິແລ່ນລົງໄປເອົານີ້ນະ. ໂອ້ ໂອ້ ບອກຟອດມາປັບເລີຍໄດ້ບໍ່? ມັນເມືອແລ້ວ. ເມືອບ້ານບໍ່? ບໍ່ນະ ມັນເມືອໜອງຈັນ. ເອີ ມື້ນີ້ກໍຍັງມາຖົມອີກບໍ່ ຫົວໜ້າ ດິນບໍ່? ມື້ອື່ນວັນສິນພັກ. ມື້ອື່ນວັນສິນພັກບໍ່? ແມ່ນ. ມື້ຮືເນາະ. ແມ່ນ. ເອີ ສະໂນ ໄປຖົມຢູ່ຫັ້ນອີກ ທາງນ້ອງເມຍ ຕໍ່ເຮືອນຕົວເຮັດໃໝ່. ມື້ຮືລັດເອົາລົດລັດເຂົ້າມານີ້. ມື້ຮືດອກຫຼາຍຈັ່ງວ່າເນາະ ກໍຄືກັບຢາ ບໍ່ແລ້ວມື້ນີ້. ຈະໄດ້ກໍບໍ່ແລ້ວມື້ນີ້ ມີແຕ່ເພິ່ນຊິຖົມ. ເປັນຄັນລົດ. ແມ່ຢາງມະມົວມາ ມານີ້ ມະມົວໄອ້ຄັນລົດມາ ກໍໄລ່ຄືມືຫ້ອງຄືເລີຍບໍ່ ເລີຍມາປວນ ກະດົວ ກະດົວ ມືຫ້ອງແປນຳກັນ. ມີຫ້ອງແປຫົກຄັນ ປານຫົກຄັນ ຫ້ອງໜຶ່ງຕໍ່ສາມຄັນພີ່ນ້ອງ. ຫ້ອງໜຶ່ງສາມຄັນ ຫົກຄັນ. ຫົກຄັນ ພໍດີຫົກຄັນຢູ່ນີ້. ກະປະມານນີ້ພີ່ນ້ອງເອີຍ. ຖ້າເພິ່ນບໍ່ຄາ ເພິ່ນວ່າເພິ່ນຍ້າຍລົດຈົກກັບໄປກັບມາ ເພິ່ນວ່າ. ຕອນແລກນີ້ຈົກຢູ່ໃສກໍລົດເພາະ? ຍ້າຍບໍ່ຂຶ້ນໄປເອົາບ່ອນໃໝ່. ເຮົາກໍເລີຍມາຖ້າຢູ່ນີ້ກັບນ້ອງຊາຍຜູ້ທີ່ຂັບລົດຟອດຫັ້ນ ມາຖ້າຢູ່ນີ້. ຄືພວກເຂົາຊິເຊົາ ເຂົາບໍ່ເຊົາ ເຂົາກໍເຊົາກັນແລ້ວເທົ່ານັ້ນ. ນີ້ເຂົາຍັງມາ ເຂົາວ່າມື້ອື່ນມັນໄດ້ພັກແລ້ວ ເຂົາເຮັດຄ່ຳມື້ນີ້. ອໍ ມື້ອື່ນພັກວັນສິນ ເພິ່ນວ່າມື້ອື່ນເຮັດບໍ່ໄດ້ ເພິ່ນວ່າວັນສິນ. ເຮັດເດ້ ບາເກັດເຂົາ ໃສ່ບໍ່ໄດ້ນະ. ເພິ່ນແລ້ວມັນຊິຂຸ່ນແລ້ວເນາະ. ມັນບໍ່ມີມືພຸ້ນແຫຼະ. ມັນຍັງມີຢູ່ຕົວນີ້. ໂອ້ຍ ມັນບໍ່ໄໝ້ແລ້ວຊ້ຳນະ. ບໍ່ໄໝ້ຫວາ? ເອົາຢຽບໂລດເພິ່ນຖົມເລີຍ. ແລ້ວກໍຖົມຄົນໜຶ່ງ. ເພິ່ນຊິເອົາຈັກລົດປະມານ? ກໍຊິໄດ້ເບິ່ງຫັ້ນນະ. ອີງຕາມພຽງຂອງວ່າຊິໄດ້ຢາກປູກອັນນັ້ນເຮືອນຄົວເດ້. ອໍ ສຳພໍດີເຮືອນຄົວ. ຢູ່ທ່າແຕງ. ພີ່ນ້ອງເອີຍ ກະລໍຖ້າໄປນຳ ແລ້ວກະ ເດ້ ມາອີກແລ້ວພີ່ນ້ອງ ເພາະວ່າລົດມັນມີສອງຄັນ ລົດ. ໂອ້ ເປັນຫຍັງວະ? ເອີ ຈັງຫວະ ບໍ່ເຫັນລົດ. ມັນບໍ່ແມ່ນວ່າບໍ່ຢູ່ ມັນນັ້ນ ແມ່ຍ່າ ແມ່ເຖົ້າມັນກໍຕາຍແລ້ວ ຊິໄດ້ໄປສົ່ງຈັກໜ້ອຍນີ້ ແລ້ວມັນສົ່ງຢູ່ພຸ້ນແລ້ວ ເຮືອນຈັກ. ດຶງໄປຄັນ ອີກຄັນໜຶ່ງ ພີ່ນ້ອງເອີຍ. ຫ້ອງນີ້ອີກຄັນໜຶ່ງ ພໍດີຫ້ອງລະສາມຄັນ ພີ່ນ້ອງ ໜ້າຈະພໍດີ. ບໍ່ແລ້ວ ນີ້ ເຮົາກໍບໍ່ເຂົ້າໃຈເຂົາໄທເໜືອ. ເອົາ ມັນມາແລ້ວຈັ່ງຄ່ອຍວ່າກັນ. ກະເຕະກະດອນຫວານ ພຸ້ນ ຢູ່ໜອງກັນ ເພິ່ນວ່າເພິ່ນຂຸດເອົາຢູ່ໜອງກັນ ເພິ່ນຊິເຈາະພູໜອງກັນນັ້ນເດ້ ໃຫ້ມັນພຽງເລີຍ ສ່ຳບ້ານເລີຍ. ພຸ້ນ ອ້າຍບໍ່ຕູນເອງ. ເຮີ້ຍ ທີ່ຈິງນີ້ ທີ່ມັນຄືທ່າແຕງແລ້ວແວ່ເຕີຍ 700,000 ໄປທ່າແຕງຕໍ່. ງ່າຍເດ້ ມັນກໍຕຽກກັນດິນສົດ ເພິ່ນວ່າກິນດິນສົດຄືກັນ. ອັນນີ້ດິນສົດເລີຍນີ້ ຄັນຄືດິນນີ້ນີ້ຖົມຢູ່ນີ້ຕະກີ້ນີ້ກໍແຮງຄັກ. ບໍ່ຄັກ ດິນງານນີ້ມັນຖົມ. ເອົາກິນຕໍ່. ເມື່ອອີກະເຕີນປັງໃນກຸດໂຊນອກເດ້ ຮອດອັນນີ້ມັນບໍ່ໄດ້ລົງຫຼາຍເດ້ນີ້. ແບບເອົາງາມາກິນດູ ເຮັດໃຫ້ແລດິນ ມັນດິນມັນຖົມຕໍ່ຄັກ ມັນເຢັນກວ່າ. ດອກມີຄັນ ແຕ້ມ ເຂົາຕັດຂາດ. ບາງຄົນເລີຍແປດຄັນ ແປດຄັນກໍເລີຍ. ແປດຄັນໜ້າຈະເຫຼືອລະ ແປດຄັນ. ສ່ຳຫົກຄັນ ພໍດີງາມ. ແກ່ມັນຫຼາຍບາດ. ກໍຕົ້ມກັນໝົດໄດ້ດອກ ເພິ່ນ ເພິ່ນຫາກະເຂົ້າມື້ນີ້ ເຂົ້າບ້ານເຮົາ ມື້ວານນີ້ດອນຊາ ແລ້ວບໍ່ ຈະດອນຊາພໍ່? ແລ້ວ. ຂອງອ້າຍເຢີນີ້. ຍັງແຕ່ບ່ອນໃໝ່. ທາງນີ້ຟ້າວກ່ອນມາຫາທາງນີ້. ໂອ້ຍ ທາງນີ້ນີ້ ບໍ່ໄດ້ກໍຖາມຫາ ບໍ່ໄດ້ກໍຖາມຫາ. ມັນມີຢູ່ຊຸດໜຶ່ງຊ່ວງກ່ອນນັ້ນ ແຕ່ວ່າເພິ່ນເມືອແລ້ວ. ເມືອແລ້ວ ຂ້ອຍບໍ່ແພ້ເຂົາ ເຂົາກໍໜີ. ເພິ່ນອອກເມືອ. ແນວໝໍບັນເອົາແຕ່ວຽກໃຫ້ເຂົາ ບໍ່ໃຫ້ຂ້ອຍ ບັດແລ້ວລະບໍ່ມົມ. ຍ້າຍກະພຸ້ຍນີ້ເພື່ອໄດ້ສະບາຍລົດເພິ່ນເຂົ້າມາ. ເມັດຈົນເມັດໄຕ ກາ ຖອກກໍໄດ້ນະ ນ້ຳມັນບໍ່ເປັນຫຍັງ. ຖອກເລີຍ. ແຖວດອນຊາມັນສະບາຍເດ້ ມັນດິນມັນຫຼາຍເດ້. ໂອ້ ດອນຊາໄດ້ດິນຫຼາຍ ທົ່ງຫວາຍ. ອັນນີ້ວຽກຫຼາຍຢູ່ ແຕ່ວ່າບໍ່ມີປັນຍາເອົາເງິນເລີຍ. ບ້ານນີ້ເຮັດກໍຍາກ ໄກເດ້ ແກ່ໄກ ເບົາບ້ານເຈົ້ານີ້ນະ ແກ່ໄກ. เลขหมายที่ท่านโทรหาบ่สามารถติดต่อ ມື້ນີ້ນີ້ບໍ່ໄດ້ໄປຫາທາງນ້ອງບອງເພິ່ນ ພີ່ນ້ອງເນາະ ແລ້ວກະທາງ FC ກະມີເພິ່ນຄອມເມັນວ່າ ເປັນຫຍັງບ່າວຕູນກັບນ້ອງບອງຄືບໍ່ຖ່າຍຄລິບ ຖ່າຍຄລິບລົງ ກໍຄືຊ່ວງນີ້ບ່າວຕູນ ເວົ້າອີ່ຫຼີ ບ່າວຕູນລໍຖ້າທາງດິນເພິ່ນມາຖົມດິນຢູ່ນີ້ ຖ້າບ່າວຕູນໄປທາງອື່ນ ຢ້ານເພິ່ນມາຈັ່ງຊີ້ ຖ້າບ່າວຕູນຖົມແລ້ວ ຄືບ່າວຕູນໄດ້ໄປທາງອື່ນເລີຍ ແລ້ວກໍເປັນຫຍັງຄືບໍ່ຢາກລົງຄລິບ ບໍ່ແມ່ນບໍ່ຢາກລົງ ຄືເຮົາຊິວ່າຈັ່ງໃດເນາະ ແບບຄັນຊິຖ່າຍແຕ່ເຮົາເອງ ມັນກະຈັກຊິວ່າຈັ່ງໃດ ພີ່ນ້ອງເນາະ ຄັນຊິຖ່າຍແຕ່ເຮົາເອງ. ນີ້ກະ ໂອ້ຍ ຊິມືດແລ້ວພີ່ນ້ອງເອີຍ ກໍຍັງລໍຖ້າຢູ່ ລໍຖ້າທາງລົດອີກ ເພິ່ນມາສົ່ງອີກຈັກ ເພິ່ນມາແລ້ວນີ້ສອງຄັນ ອີກສີ່ຄັນ ບໍ່ຮູ້ວ່າ ຮະ ຈະໄດ້ລາຄົມລາຄາຍັງຄືເກົ່າ ສ່ຳລົມກັນຢູ່ດອນສາມມື້ວານເດ້ບໍ່? 600,000. ແສນບໍ່? ໂດຍ ລົມກັນມື້ວານນີ້ຢູ່ດອນສາກະເນາະ ລູກໄປຫາມື້ວານກໍວ່າ 600,000. ທີ່ຈິງຢາກຂຶ້ນຫັ້ນແຫຼະ ຫຼຸດໃຫ້ແຕ່ເຈົ້າຜູ້ດຽວ ກາຍມັນຂຶ້ນເບິດ ເພາະວ່າມັນແກ່ໄກ ແລ້ວກໍມັນເປັນວຽກດິນອີກ ວຽກງາມ ເຂົ້າໃຈບໍ່? ໂດຍ ໂດຍ. ມັນບໍ່ແມ່ນຫີນເດ້. ໂດຍ ໂດຍ ໂດຍ. ຄືຫີນຄືແນວນີ້ ໂອ້ຍ ເອົາໃສ່ກໍໄດ້ ເອົາຢູ່ນີ້ກໍໄດ້ ຫີນ. ໂດຍ ໂດຍ. ແຕ່ມັນບໍ່ຖືກ ບໍ່ຖືກລະບົບ ມັນຈະເອົາຫີນເຂົ້າເຮືອນ. ໂດຍ. ມັນບໍ່ແຈບ. ໂດຍ. ອັນນີ້ດິນຊາຍ ຝົນຕົກມາແລ້ວແຈບ. ໂດຍ ສະແດງວ່າຂອງເຮົານີ້ກໍສ່ຳທີ່ລົມກັນມື້ວານນີ້ 600,000. ຂອງເຮົາກັບຂອງພໍ່ເຖົ້າເລີຍຊະ ອັນນີ້ກັບພໍ່ເຖົ້າເຮົາ. ມວຍມືໄດ້ເອື້ອຍແມ່ ມວຍຄັນ. ຍັງໄດ້ຄືເກົ່າບໍ່? ໄດ້ເຢືອບບໍ່? ໄດ້ເຢືອບບໍ່? ຍັງວ່າໄດ້ ມັນກະແມ່ນ ກະແມ່ນນະ. ເອົາເງິນທຳລະດັງເຕີ ກັນນຸ່ງກັນເລີຍ ໄປເປອັນເວວລະໄດ້ເຢງ ເວລະອາຍໄມ້ປະເປ ວິປາໄນ ເກົ່າໄຕວິເກົ່າ ກໍວິໄນກະວິດອກໂມ ກະແມ່ນລະດັງເຕີຍ. ກະຫຼາຍຄົນຢູ່ ເພິ່ນຢາກໄດ້ນີ້ ຢູ່ທົ່ງນີ້ກະແມ່ນເພາະ ເພິ່ນແມ່ນສີໜ້ານີ້ ຢູ່ນີ້ ເພິ່ນກະຢາກເອົາດິນເຂົ້າເຮືອນຄືກັນ. ເພິ່ນກະຖາມເຮົາ ເພິ່ນວ່າລາຄາເທົ່າໃດ ເຮົາກະບອກຕາມນັ້ນ. ລາຄາມັນຕ້ອງໄດ້ປັບຂຶ້ນເບິດ. ຕາມທີ່ ແກ້ໄກແລ້ວມັນບໍ່ເຫຼືອຫຍັງ. ໂດຍ ໂດຍ ໂດຍ. ດິນເຮົາກໍໄດ້ຊື້ເດ້ ບໍ່ແມ່ນວ່າບໍ່ໄດ້ຊື້. ຊິໃຫ້ເພິ່ນເທົ່າໃດ ຄັນເທົ່າໃດນະ? ຄັນໜຶ່ງ 40-50 ພັນ. 50 ພັນ. ວັນນີ້ແກ້ໄກລຸຍຫ້ຽນ ຢາງຕີຜູ້ດຽວແຕກ ແຕກເອົາ. ແມ່ນ ເອົານຳເຄື່ອງນະ. ເດັກນ້ອຍນີ້ໂທບໍ່ໄດ້ຈັກຄົນ. ມັນຢູ່ທາງໃດຕິ? ເອົາ ພີ່ນ້ອງເອີຍ ໂອ້ໂທ້ ກຳລັງຊິມືດ ກຳລັງຊິຄ່ຳ ພີ່ນ້ອງ. ເອົາສ່ຳອີກຄັນໜຶ່ງພໍລະ ເພາະວ່າມັນມືດ. ສອງບໍ່? ເອົາສ່ຳສອງ ພໍດີ ເພາະວ່າລົດສອງຄັນ ເພາະວ່າມັນມືດແຫຼະ. ເຂົາມາເປັນຄູ່ ແລ້ວເຂົາພັກ ເຂົາພັກພ້ອມກັນ. ໂດຍ ໂດຍ ໂດຍ. ແລ້ວກະເງິນຄຳກະແມ່ນມື້ທີ່ສຳເລັດພຸ້ນລະເນາະ. ແມ່ນ. ມື້ທີ່ສຳເລັດພຸ້ນລະຈຶ່ງມາເອົາ. ເອົາ ນີ້ ດິນກະເປັນດິນສົດເລີຍພີ່ນ້ອງ. ເພິ່ນເອົາດິນສົດສະບາຍ ເພາະວ່າເອົາເຂົ້າເຮືອນຈັ່ງຊີ້ ມັນດິນສົດເລີຍ. ຫຼັງຈາກທີ່ເພິ່ນປັບນີ້ ບ່າວຕູນກໍວ່າຊິເອົານ້ຳຫົດໆໆໆໆ. ອັນນີ້ກໍພໍດີງາມເລີຍນີ້ ອັນນີ້ປັບມາທາງນີ້ ແລ້ວກໍປັບໄປພຸ້ນ. ພໍດີງາມ. ແຕ່ວ່າມັນຢາກມືດແລ້ວເດີພີ່ນ້ອງເດີ ມັນຢາກມືດແລ້ວ. ສະແດງວ່າມື້ອື່ນພັກ ຄັນພັກມື້ອື່ນ ພໍດີບ່າວຕູນກະຊິໄດ້ເດີນທາງໄປທາງບ້ານປະຫຼອກປະລາຍ ດຽວກະຊິເດີນທາງໄປນຳກັນກັບນ້ອງບ້ອງພຸ້ນລະພີ່ນ້ອງເອີຍ. ໄປນຳກັນພຸ້ນລະ. ພໍແລ້ວ ສ່ຳນັ້ນລະ. ເອົາລົດໄຖດຶງກັບເອົາ ມັນພາກັນໄປ ລົດມາເອງ. ເຄ ພີ່ນ້ອງເອີຍ ນີ້ພໍດີງາມເລີຍ ສາມຄັນ. ນີ້ອີກຄັນໜຶ່ງເບື້ອງນັ້ນ ເບື້ອງນີ້ກະບໍ່ໄດ້ຫຼາຍປານໃດພີ່ນ້ອງ ມີແຕ່ປັບດິນນີ້ລົງໄປນີ້ ພໍດີປັບຄືນໄປຫັ້ນ. ເຫຼັກຈອດເອງທີ່ບໍ່ໄດ້ເລື່ອງໃດ ບໍ່ດີໃດ. ວ່າເຂົາຈອດແມ່ເຂົາຊິບໍ່ຊີ້ຮູກໍແມ່ນທັບນີ້ໂລດ. ນີ້ແຫຼະ ຈອດໃສ່ມັນແຂງໂຕມັນບໍ່ໄດ້ ມັນບໍ່ແມ່ນແນວແຂງໂຕເດ້ ເລື່ອງເຫຼັກເຮັດເຮືອນ. ມັນແຂງໂຕຜູ້ດຽວຫັກ. ພຸ້ນ ພີ່ນ້ອງ ມາແລ້ວອີກຄັນໜຶ່ງ ພີ່ນ້ອງນີ້ ຄັນສຸດທ້າຍແລ້ວນີ້ ຄັນສຸດທ້າຍສຳລັບມື້ນີ້ ຄັນສຸດທ້າຍສຳລັບມື້ນີ້ ມາແລ້ວ. ບັດນີ້ເຂົ້າຫ້ອງນີ້ເລີຍເດີ ເຂົ້າຫ້ອງນີ້ເລີຍ. ເຕັມແລ້ວ ມຶງຈະໄປຫຍັງຫັ້ນ? ມາ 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 ຫັກເຂົ້າ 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 ມາ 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 ມາ. ໄປ ໄປ ໄປ. ພໍ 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 ພໍ. ໂອ້ ຂ້ອຍຊິເມືອເຊ ເມືອສົ່ງຈັນໜ້ອຍນະ ຂ້ອຍຊິພໍມື້ນີ້ນະ. 10 ລ້ານກໍເອົານະ ຂ້ອຍຊິເມືອເຊນີ້ ມາວຽກນີ້ນະ. ເອົາເມືອຢູ່ນຳເຈົ້າເລີຍໂລດຫັ້ນ ເອົາເມືອໄວ້ນຳເຈົ້າ ຈັກໜ້ອຍຂ້ອຍແລ່ນໄປເອົາເດີ ເວົ້າວຽກແລ້ວກ່ອນ ເອົາເມືອປະໄວ້ນຳເຈົ້າ ຈັກໜ້ອຍແລ່ນເມືອເອົາ ເອົາເມືອປະໄວ້ນຳມັນກໍໄດ້ບໍ່? ນີ້ພໍດີພີ່ນ້ອງ ພໍດີງາມສ່ຳນີ້. ນີ້ເອົາດິນນີ້ປັດໃສ່ນີ້ ເອົາເມືອໄປເຮືອນນັ້ນຄົນໜຶ່ງ. ເດີ ເປົ່າວຽກເດີ ໂດຍ ພໍ່ ມີແຕ່ວ່າມື້ຮືເນາະ ເຈີກັນ. ໂອເຄ ໂອເຄ ມີແຕ່ວ່າມື້ຮືນີ້ບອກລົດຟອດເພິ່ນມາກ່ອນເລີຍ. ແນ່ນອນແລ້ວ. ໂດຍ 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 ໂດຍ. ລົດຟອດບໍ່ມາ ມັນເຮັດຫຍັງບໍ່ໄດ້ແລ້ວ. ໂດຍ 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 ໂດຍ. ກະປະມານນີ້ພີ່ນ້ອງເອີຍ. ມີແຕ່ວ່າມື້ຮືເພິ່ນຈະມາ ເພາະວ່າມື້ອື່ນເພິ່ນວ່າວັນສິນເພິ່ນພັກຜ່ອນ ເພິ່ນຈະບໍ່ມາເຮັດ. ແຕ່ສຳລັບບ່າວຕູນເອງກໍໜ້າຈະບໍ່ເປັນຫຍັງດອກ ແຕ່ວ່າເພິ່ນວ່າເພິ່ນບໍ່ເຮັດກໍເປັນສິດຂອງເພິ່ນ ພີ່ນ້ອງເອີຍ. ແຕ່ວ່າມື້ຮືເຈີກັນເດີພີ່ນ້ອງເດີ ສຳລັບເຮືອນຊານບ້ານຊ່ອງ ແລ້ວກະອັນນີ້ແມ່ນເພິ່ນມາປັບເລີຍພີ່ນ້ອງ. ໂອເຄພີ່ນ້ອງເນາະ ກະສຳລັບຄລິບນີ້ບ່າວຕູນກະຊິຂໍຈົບຄລິບພຽງເທົ່ານີ້ກ່ອນພີ່ນ້ອງເນາະ. ກະຕ້ອງຂໍໂທດຂໍອະໄພນຳຫຼາຍໆ ນຳພໍ່ແມ່ພີ່ນ້ອງທີ່ບ່າວຕູນບໍ່ໄດ້ອັບຄລິບລົງ ເພາະວ່າເນື່ອງຈາກວ່າມື້ນີ້ບ່າວຕູນກະລໍຖ້າທາງລົດນີ້ແຫຼະ. ຢ້ານວ່າບ່າວຕູນໄປທາງອື່ນແລ້ວເພິ່ນມາຈັ່ງຊີ້ ເພາະວ່າເຮົານັດກັນແຕ່ມື້ວານນີ້ແຫຼະ ເພິ່ນວ່າຊິມາ ແຕ່ກະເພິ່ນກະບໍ່ໄດ້ມາຕາມໂມງຕາມນັດ ພີ່ນ້ອງເອີຍ. ກໍມີແຕ່ວ່າຂໍໂທດຂໍອະໄພນຳຫຼາຍໆ ກະມື້ອື່ນບ່າວຕູນຊິໄດ້ເດີນທາງ ບ່າວຕູນຊິໄດ້ເດີນທາງໄປທາງບ້ານພຸ້ນລະ ທາງພຸ້ນ ກໍລໍຖ້າເບິ່ງກັບທີມງານ ຊິໄດ້ໄປທາງໃດແດ່ ກໍຢ່າລືມຕິດຕາມເບິ່ງນຳກັນພີ່ນ້ອງເດີ. ເອົາ ສຳລັບຄລິບນີ້ກໍຂໍຈົບຄລິບພຽງເທົ່ານີ້ກ່ອນເດີພີ່ນ້ອງເດີ. ບາຍບາຍ ເຈີກັນຄລິບມື້ອື່ນພີ່ນ້ອງເດີ ບາຍ.